ຄາລາວຈັກໜ້ອຍ. ໂອ້ ເພິ່ນບໍ່ໄດ້ມາບໍ່ມື້ນີ້ຫະ? ບໍ່. ບໍ່. ອັນນີ້ຜົວເຂົາ. ແມ່ນ. ໂອ້ ຟັງແລ້ວ ອັນ ນ້ອງພູວົງເອີຍ ຄັນຜູ້ບ່າວນີ້ເອົາແຕ່ເຫິງ ອັນນີ້ເອົາເຜົາຄືເປົ້າໝາຍ ມາສັ່ງປ່ຽນວ່າ ເວົ້າຫຼິ້ນເດີວ່າ ເປັນແບບຄົນຮູ້ຈັກຊື່ໆເນາະ. ແມ່ນ. ໂອ້ ຜົວໃຜໆກໍຫວງແລ້ວເວົ້າ. ອັນໃດເກາະ? ເອົາ ຜົວໃຜໆກໍຫວງ. ຜົວໃຜໆກໍຫວງ. ແມ່ນ ແມ່ນຊິຈັບເອົາງ່າຍໆ ມັນບໍ່ແມ່ນໄດ໋. ຖ່ານນຳກັນຫັ້ນ ແຕ່ລະເຕົາຫັ້ນແບ່ງໃຫ້ລາວເທົ່າໃດ? ສ່ຳກັນຫັ້ນແຫຼະ. ສ່ຳກັນ ແບ່ງເຄິ່ງ. ແມ່ນ. ໂອ້ ແບ່ງເຄິ່ງ ຄືສົມມຸດວ່າ 30 ສອບນີ້ ຈະແບ່ງກັນຜູ້ລະ 15 ສອບບໍ? ແມ່ນ. ຫຼືແບ່ງເງິນບໍ ຫຼືແບ່ງຖ່ານ? ກໍແບ່ງເງິນຫັ້ນແຫຼະ ຂາຍແລ້ວກໍແບ່ງ ໂອ້ ປັນໃຫ້ລາວ ລາວກໍເອົາເມືອໃຫ້ເມຍລາວ. ມີແຕ່ລາວໝົດແຫຼະອັນນະ ລາວຈັກຕັດ ລາວບັນ. ເບິດແລ້ວເງິນ 10 ລ້ານ ໄດ້ 13 ມື້ ໄດ້ຫຍັງເຂົ້າເຮືອນແດ່? ບອກປ້າລຸງດູ ໃຫ້ FC ເພິ່ນເບິ່ງຢູ່ນີ້ ຄິດວ່າເງິນຍັງຢູ່ ຫາຊິຢືມຊະດອກ. ບໍ່ຍັງເນາະ ຊື້ກິນເບິດລະ ຊື້ກິນເບິດລະ. ເງິນມາໃຫ້ເຈົ້າຈຳນວນ 50 ຢູໂຣເດີຍາຍທອງເດີ. ແມ່ນ. 50 ຢູໂຣ ຫຼືວ່າເປັນເງິນກີບເຮົາກໍໄດ້ຢູ່ 1,230,000. ເນາະ ຊິມອບເງິນຈຳນວນນີ້ໃຫ້ທາງເຈົ້າເນາະ. ກາບສະບາຍດີ ສະບາຍດີແມ່ປ້າພໍ່ລຸງ FC ສູ່ໝ່ອງສູ່ບ່ອນເດີພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ນີ້ແຫຼະເນາະ ຍັງຢູ່ເຮືອນຊານແມ່ເຖົ້າຄຳຄືເກົ່າພີ່ນ້ອງເອີຍ. ມື້ນີ້ຫັ້ນຊິມາອັບເດດເຮືອນຊານເນາະ ຊ່າງເພິ່ນເຮັດຮອດໃສ ບ່າວພາມີກະຊິຖ່າຍໃຫ້ເບິ່ງທີລະຊ່ວງພີ່ນ້ອງເອີຍ. ເອົາຄລິບລົງມື້ເຊົ້ານີ້ກໍ ໂອ້ ເນາະພີ່ນ້ອງເນາະ ທາງຊ່າງເພິ່ນກໍເຮັດງາມຫຼາຍ ກໍຖືວ່າເຮັດລະອຽດພີ່ນ້ອງເອີຍ. ແບບວ່າເພິ່ນກໍຄ່ອຍເຮັດ ແຕ່ວ່າມັນກໍຢາກໃຫ້ອອກມາງາມເນາະ. ໂດຍ ເອົາ ຖືວ່າຕອນນີ້ກໍຊ່າງວັນກັບນ້ອງພູວົງເນາະ ເພິ່ນກໍເກັບສີພີ່ນ້ອງເນາະ ທຳຄວາມສະອາດສີ ຫຼືວ່າເອົາແປງນ້ອຍໆ ພີ່ນ້ອງເນາະ ທຳຄວາມສະອາດ ຫຼືວ່າເກັບທຸກຊອກທຸກມຸມແຫຼະພີ່ນ້ອງເອີຍເນາະ ເພື່ອເກັບຄວາມລະອຽດພີ່ນ້ອງເອີຍ. ເລື່ອງສີນີ້ໜ້າຈະພໍພີ່ນ້ອງເອີຍ ສີທາເຮືອນເນາະ ຂອງແມ່ຕູ້ຄຳພີ່ນ້ອງເອີຍ. ພໍດີວ່າບ່າວພາມີເຫັນແມ່ນ້ອງທົງພີ່ນ້ອງເນາະ ຫຼືວ່າປ້າທອງຫັ້ນແຫຼະ ຫຼືວ່າແມ່ທອງເນາະ ແມ່ຂອງນ້ອງທົງພີ່ນ້ອງເອີຍ ເພິ່ນມາເຮືອນແມ່ຕູ້ຄຳພີ່ນ້ອງເອີຍ. ບ່າວພາມີກະຊິຖືໂອກາດນີ້ເນາະພີ່ນ້ອງເນາະ ມອບຂ່າວດີໃຫ້ທາງແມ່ຂອງນ້ອງທົງພີ່ນ້ອງເອີຍເນາະ. ມີຂ່າວດີທາງແມ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພາະວ່າບ່າວພາມີກໍບໍ່ໄດ້ເຂົ້າໄປຫາລາວເນາະ ຊິຖືໂອກາດນີ້ມອບຂ່າວດີໃຫ້ເພິ່ນພີ່ນ້ອງເອີຍ. ຂ່າວດີນັ້ນຄືຫຍັງເນາະພີ່ນ້ອງເນາະ ວ່າຊິມີຂ່າວດີແບບໃດ ເຮົາກໍມາລໍລຸ້ນເບິ່ງເນາະພີ່ນ້ອງເນາະ ລຸ້ນໄປພ້ອມໆກັນພີ່ນ້ອງເອີຍ ວ່າແມ່ນ້ອງທົງເພິ່ນຊິໄດ້ຮັບຂ່າວດີເລື່ອງຫຍັງພີ່ນ້ອງເອີຍເນາະ. ໂດຍ ດຽວບ່າວພາມີໃສ່ເສື້ອກ່ອນພີ່ນ້ອງເອີຍ. ໄປ ຈັ່ງໃດເຮົາກໍໄປເບິ່ງໄປຊົມນຳກັນພີ່ນ້ອງເອີຍ ສາວທອງເນາະ ເພິ່ນຊິໄດ້ຮັບຂ່າວດີພີ່ນ້ອງເອີຍ. ເອົາເນາະ ຕອນນີ້ໜ້າເຮືອນຂອງຕູ້ຄຳພີ່ນ້ອງເອີຍ. ພໍດີມື້ຄືນນີ້ເນາະ ກໍໄດ້ລົມກັບແມ່ເພິ່ນຢູ່ພີ່ນ້ອງເອີຍ ເພິ່ນກໍຖາມມາເລື່ອງນີ້ແຫຼະເນາະ ຮົ້ວຮາວແມ່ຕູ້ຄຳນີ້ແຫຼະ. ຂອງເພິ່ນນີ້ກໍຊິປະມານ 4 ແມັດເນາະພີ່ນ້ອງເນາະ 4-5 ແມັດນີ້ແຫຼະ ເພິ່ນຈົ່ງກວ້າງຢູ່. ແລ້ວແມ່ເພິ່ນວ່າເບິ່ງນີ້ເນາະ ເລື່ອງຮົ້ວຮາວ ເພິ່ນຊິເຮັດໃສ່ເສົາໃຫຍ່ຫຼັກໄປພີ້ເດ້ ໃຫ້ແມ່ຕູ້ຄຳພີ່ນ້ອງເອີຍ. ທາງແມ່ບິ້ງ ຫາກດິນບລັອກນີ້ ບ່າວພາມີວ່າຊິພໍຢູ່ພີ່ນ້ອງເອີຍ ເພາະວ່າແມ່ເພິ່ນວ່າຊິໃສ່ແບບຜູ້ເຖົ້າເນາະ ແບບຄືທາງແມ່ຕູ້ຄຳກໍຕ້ອງໃສ່ຮົ້ວແບບເຮົາຍູ້ໄປຫັ້ນນະພີ່ນ້ອງ ຊິສະບາຍແດ່ ບ່າວພາມີວ່າ. ຫຼັກຮົ້ວຫຼັກຮາວເຮົາກໍໄດ້ ເພິ່ນເອົາມາສົ່ງຫັ້ນແຫຼະພີ່ນ້ອງເອີຍ ຫຼັກຮົ້ວຂອງແມ່ຕູ້ຄຳ ນີ້ແຫຼະເນາະ ເພິ່ນມາສົ່ງໃຫ້ແລ້ວ ມາສົ່ງໃຫ້ແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍ ແຕ່ພ້ອມກັນກັບຂອງບ່າວພາມີເນາະ. ດິນເພິ່ນກໍຊິຮອດນີ້ແຫຼະພີ່ນ້ອງເອີຍ ດິນແມ່ຕູ້ຄຳເນາະ ຮອດນີ້ໄປຮອດພຸ້ນເລີຍ ຮອດຮົ້ວໂຕນັ້ນເນາະ. ຖ້າວ່າເຮົາໃສ່ ປະຕູເຮັດຄືຂອງເພິ່ນນັ້ນກໍຈະປະມານ 2 ຫຼັກພີ່ນ້ອງເອີຍ. ອັນເປັນເສົາແຕ່ງເອົາເນາະ ແຕ່ວ່າເສົານີ້ມັນກໍນ້ອຍພີ່ນ້ອງເອີຍ ແລ້ວເຮົາກໍແຕ່ງເອົາກໍໄດ້ຢູ່ດອກເນາະ ເຮົາຄ່ອຍເຮັດ. ເບິ່ງເຂົານ້ອງເຂີຍກັບນ້ອງລາຕີກ່ອນ ເພາະວ່າຖ້າມື້ໃດທີ່ວ່ານ້ອງເຮົາບໍ່ໄດ້ເຮັດຫຍັງພີ່ນ້ອງເອີຍ ກໍຊິພາກັນມາຂຸດລະຂົ້ວເນາະ ໃຫ້ແມ່ຕູ້ຄຳ ຊິອ້ອມແຕ່ຂ້າງນີ້ແຫຼະພີ່ນ້ອງເອີຍ. ກໍດ້ານໜ້ານີ້ກະແມ່ເພິ່ນວ່າຊິອີ່ຫຍັງ ຊິກໍ່ກຳແພງບໍ່ໃຫ້ແມ່ຕູ້ຄຳພີ່ນ້ອງເອີຍ ທາງໜ້າເຮັດແບບຊັ້ນແຫຼະພີ່ນ້ອງເອີຍ ກໍ່ແບບຊັ້ນແຫຼະເນາະ ກໍ່ຂຶ້ນຈັກເລັກຈັກໜ້ອຍ ແລະທາງອັນຂ້າງຮົ້ວນີ້ກໍຈະອ້ອມໄປພີ່ນ້ອງເອີຍ ແລະທາງຫຼັງພຸ້ນກໍຊິອ້ອມໄປ ແລ້ວກໍຈົ່ງທາງພໍດີໄປເຮືອນ ອາໄສເຮືອນໃຫຍ່ຂອງແມ່ບິ້ງພີ່ນ້ອງເອີຍເນາະ. ໂດຍ ແລະ ກອກນ້ຳກອກໃນຍັງຊິໃຫ້ຊ່າງເພິ່ນເທໃຫ້ຢູ່ພີ່ນ້ອງເອີຍ ເອົາໄວ້ເພິ່ນແລ້ວວຽກແລ້ວງານທາງນັ້ນກ່ອນເນາະ ຊິໃຫ້ເພິ່ນເທກັນເປື້ອນພີ່ນ້ອງເອີຍ ບໍ່ໃຫ້ມັນອັນນັ້ນ ບໍ່ໃຫ້ມັນກະເດັນໃສ່ເນາະ. ປາໂທ້ ລົດຫຼາຍຄັນແທ້ ມື້ນີ້ຂ້ອຍຊິເປັນຄົນເກັບປີ້ກ່ອນນາເນາະ. ໂອ້ ຊ່າງເພິ່ນເຮັດຮອດພີ້ແລ້ວໄດ໋ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ປາໂທ້ເນາະ ເລີ່ມເປັນຮູບເປັນຮ່າງແລ້ວເນາະ ຊ່າງປ່ຽນ. ໂດຍ. ລາວເຮັດລະອຽດຄັກໄດ໋ພີ່ນ້ອງເອີຍ ຜູ້ ໂທ້ ໃສຄືມິດຈີຫຼີແທ້. ໂອ້ ສະບາຍດີວັນດີ. ໂດຍ ສະບາຍດີຜູ້ໜຶ່ງ. ແນວຂຶ້ນເທິງກ່ອນພີ່ນ້ອງເອີຍ. ປາໂທ້ ໄດ້ບໍ່ ໄປນີ້ໄດ້ບໍ່? ໄດ້. ໂອ້ ຊ່າງວັນທອງບໍ່ຢູ່ໃນນີ້ເນາະ? ໂອ້ໂທ້ ສະບາຍດີເດີ. ໂດຍ ເປີດຄລິບຢູ່ບໍ່? ສະບາຍດີເດີພີ່ນ້ອງເດີ. ໂອ້ໂທ້ ທຳຄວາມສະອາດ. ປ້າ ປ້າທອງ ສະບາຍດີເດີແມ່ທອງເດີ. ໂດຍ ປ້າ ພີ່ນ້ອງເອີຍ ແມ່ບໍ່ຈຳໝ່ຳມາຊ່ອຍບໍ່ ບໍ່ຈຳໝ່ຳ. ໂອ້ ໃຊ້ຕູ້ຄຳໄປໃສແລ້ວແຫຼະ? ພຸ້ນແຫຼະ ເພິ່ນຍັງບໍ່ໄດ້ມາ. ມັນຕັດພື້ນບໍ່? ແມ່ນ. ປ້າໂທ້ ສາວກະເປົາໃຫຍ່ນີ້ນາ ນີ້ເນາະ. ຮະ? ກະເປົາໂທລະສັບ. ກະເປົາໂທລະສັບ. ແມ່ນ. ວ່າກະເປົາເງິນນະ. ຍ່າງມາບໍ່? ໂດຍ. ໂອ້ ຜູ້ ພີ່ນ້ອງເອີຍ ຄືມືດແທ້ວະແຖວນີ້. ໂອ້ ນ້ອງລິນບໍ່ ຢູ່ຂ້າງນີ້ ບໍ່ເຫັນໄດ໋. ສະບາຍດີ. ສະບາຍດີ. ໂອ້ໂທ້ ຍ່າງມາຫຼິ້ນແຖວແມ່ເຖົ້າຄຳ ພີ່ນ້ອງເອີຍ. ບໍ່ໄດ້ໄປຕັດໄມ້ບໍ່ມື້ນີ້ຫາ? ຊິໄປຢູ່ ມື້ນີ້ກໍໄປ. ຊິໄປ. ແມ່ນ. ໄປສວຍແທ້. ເມື່ອແຕ່ເຫັນແມ່ເຖົ້າຄຳມາຫຼິ້ນເຮືອນແມ່ເຖົ້າຄຳ. ເອີ ມາຫຼິ້ນເຮືອນແມ່ເຖົ້າຄຳ. ໂດຍ. ອອກຢູ່ບໍ່ນ້ອງພູວົງ? ພູວົງອອກຢູ່ ແນວລິນ. ເຮົາກໍຍັງຊິປັດກວາດພີ່ນ້ອງເບິດເລີຍ. ຮະ? ແມ່ເຖົ້າກັບລູກເຂີຍນີ້ປິ່ນຫຼັງໃສ່ເບິ່ງແດ່ພີ່ນ້ອງ ຄົນລະແຈພຸ້ນເນາະ. ຄົນລະແຈຄົນລະສົ້ນເລີຍພີ່ນ້ອງເອີຍ. ແມ່ນຫຍັງ ທາໃສ່ສີສົ້ງພ້ອມບໍ່? ຮະ? ຄຳເອກະຄ້ານໄປ. ອໍ ແລ້ວກໍທາສີສົ້ງນັ້ນແຫຼະ. ໂດຍ ມັນກໍອັນນັ້ນແຫຼະເນາະ. ມັນຕິດໄດ້ຖືໄປ. ໂດຍ. ຊັກບໍ່ອອກເລີຍເນາະ. ແມ່ນແຫຼະ ລະວັງເດ້ ມັນຊັກບໍ່ອອກເດ້ສີນີ້. ຫາກມັນກໍໄດ້ຢູ່ດອກເນາະ ປ່ອຍຂັດໝໍ້ກໍເນາະ ມັນບໍ່ໄດ້ເປັນຄົມແຮງພີ່ນ້ອງເອີຍ. ເພາະວ່າມີແຕ່ເອົາສີອັນທາງໜ້າໃຫ້ມັນອອກຊື່ໆນະ. ໄປຕັດໄມ້ຕັດຟືນເຮັດຖ່ານໄດ້ຈັກສອບແລ້ວຈັ່ນນະ? ໝາກລະເບີດນີ້ອະ. ແຕ່ພຸ້ນລະຍັງບໍ່ທັນຖົມຢູ່. ຍັງບໍ່ທັນຖົມ. ແມ່ນ. ວ່າຍັງຊິຕັດຕຸ້ມອຽນໃສ່ຫຼໍ່ໜຶ່ງແລ້ວກໍຖົມ. ໂດຍ ງາມແລ້ວມື້ນີ້ເນາະ ຂຽນຄິ້ວ ຂຽນຄິ້ວຄືບໍ່ຢາກສ່ຳກັນປານໃດ. ແຮປິ່ນມາເບິ່ງດູຫາ. ແຕ້ມຫຼິ້ນຊື່ໆ ແຕ້ມຫຼິ້ນຊື່ໆ ແມ່ນ. ປ້າ ສາວທອງ ແຕ້ມບໍ່ຢາກເປັນປານໃດໃດ ບໍ່ ປ້າທອງ ແຕ້ມໃຫ້ໃຜເບິ່ງ ໃຫ້ນົກເບິ່ງບໍ່ ກາຍມາ ລະຍ່າງລັດປ່າມາບໍ່? ແມ່ນ. ໂອ້ ເນາະ ກະແຕ້ມຄິ້ວແລ້ວວ່າ ບໍ່ຢາກເຊິ່ງປານໃດລະວ່າ ພີ່ນ້ອງເອີຍ. ຄິ້ວສູງຄິ້ວຕ່ຳບໍ່? ຜູ້ວົງເພິ່ນກໍປັດກວາດທຳຄວາມສະອາດ. ນ້ອງລິນບໍ່ໄດ້ໄປໃສບໍ່? ບໍ່ໄດ້ເຂົ້າໂຮງຮຽນລະບໍ່ ປ້າທອງ? ບໍ່ ເຊົານະ. ມໍຫຍັງກໍນາງ ມໍຫຍັງກໍຮຽນນະ? ມໍໜຶ່ງ. ຄືບໍ່ຮຽນຕໍ່ ເປັນແນວໃດ? ອອກ ບໍ່ມີເງິນຮຽນບໍ່ ຫຼືວ່າຈັ່ງໃດ? ເອົານ້ອງ ຮະ? ແມ່ບໍ່ໃຫ້ຮຽນ ເປັນແນວໃດ? ເອົາ ເວົ້າຕິ ບ່າວຖາມ ເປັນແນວໃດ? ບໍ່ຢາກຮຽນ ອອກມາເອົານ້ອງບໍ? ສ່ຳນີ້ຍັງຮຽນເລີຍພີ່ນ້ອງເອີຍ. ເປັນຫຍັງເພິ່ນຄືອອກຫາປ້າທອງ? ຈັກ ມັນບໍ່ມີເງິນຊື້ປຶ້ມ ພີ່ນ້ອງ ບໍ່ມີເງິນຊື້ປຶ້ມຊື້ຊອງ ກໍເລີຍບໍ່ໄດ້ໄປເລີຍ. ໄປບໍ່ ໄປຫາເຮັດວຽກ ຊິໄປຝາກລ້າງກະຕຸກ. ໄປເຮັດວຽກເດ້ນີ້ ລ້າງກະຕຸກຫັ້ນໄດ້ຢູ່ດອກ ເດືອນລະ 7-8 ແສນ. ຢູ່ເຮືອນເຮັດຫຍັງ ເຮັດຖ່ານຊ່ວຍກັນບໍ່ ປ້າທອງ? ແມ່ນ. ຕັດໄມ້ມາເຮັດຖ່ານພີ່ນ້ອງເອີຍ. ວັນທອງເຊັດກະໂລພີ່ນ້ອງເອີຍ. ບັດນີ້ມື້ໃດຊິເຂົ້າບານນີ້ ວັນທອງ? ເທື່ອເພິ່ນເຮັດທາງໜ້າແລ້ວ ຈັ່ງຊິໄດ້ເຂົ້າເດີ. ໂອ້ ວຽກເຮົານີ້ ຕອນນີ້ມີຫຍັງແດ່ຫາ ຕອນນີ້ຫາ ທີ່ວ່າຍັງບໍ່ທັນອັນນັ້ນ ມີແຕ່ອັນນັ້ນສີບໍ? ແມ່ນ ຍັງສີ ແລ້ວກໍວຽກງານ ແລ້ວກໍເທກັນເປື້ອນ. ໂດຍ ຍັງຫຼາຍວຽກຢູ່ ຍັງກັນເປື້ອນກໍຍັງ. ຕອນນີ້ເຮືອນຊານຂອງແມ່ບິ້ງກັບພໍ່ເພັດກໍຍັງເຂົ້າບານເນາະ. ແມ່ນ. ເຂົ້າບານແລ້ວກໍທາສີປະຕູ. ແມ່ນ. ທາສີປະຕູບານ ທາສີ ແລ້ວກໍລະບຽງ ລະບຽງ ທາກັນ ອັນນັ້ນ ປູກັນເປື້ອນ. ໂດຍ ຍົກແທ່ງຂຶ້ນ. ແມ່ນ. ແລ້ວກໍເທກອກນ້ຳເນາະ ແລ້ວກໍອັນ ອີຫຍັງອີກກໍ ແລ່ນທໍ່ເຂົ້າຫ້ອງນ້ຳ. ແມ່ນໆ ແລ້ວກໍເຮັດບ່ອນດັງໄຟຫັ້ນແຫຼະເນາະ. ໂດຍ. ແລ້ວເພາະວ່າມ້າງເອົາໂຕເກົ່ານີ້ພີ່ນ້ອງເອີຍ. ແລ້ວຊ່ວງນີ້ກໍເຮົາບໍ່ໄດ້ຊື້ຫຍັງເນາະ ຊ່ວງນີ້ເນາະ ເພາະວ່າ ແມ່ນ. ວຽກເຮົາມັນກໍໃກ້ແລ້ວພີ່ນ້ອງເອີຍ ໃກ້ຊິສຳເລັດແລ້ວ. ດີໃຈຢູ່ບໍ່ແມ່ເຖົ້າຄຳໄດ້ເຮືອນໃໝ່ ປ້າທອງ? ດີໃຈ. ດີໃຈລະວະ. ມື້ນີ້ຫັ້ນຍ່າງມາເນາະ ລົດບໍ່ຄູ່ກັນເດ້ຊະ ລົດຄັນດຽວ. ຊິເຮັດຈັກເຕົາ ຖ່ານເຕົານີ້ຫະ? ຊິເຮັດປະມານຈັກສອບ? ນັ້ນແຫຼະ ເທີກະໃນຫວ່າງແລ້ວນີ້ກະ 30 ສອບ. 30 ສອບພຸ້ນ. ແມ່ນ. ໂທ້ ປີນີ້ເຮັດ ຕອນນີ້ຈະມັນຊິໄດ້ຈັກສອບຕອນນີ້? ໂດຍ. ທາງເບິ່ງນີ້ແຫຼະ ມັນຊິໄດ້ຈັກສອບ. ຄູຂາບໍ່ໄດ້ມານຳບໍ່? ບໍ່. ຄິດວ່າມື້ນີ້ ຄິດວ່າຢືມລົດມາຊະດອກ. ນີ້ຢືມລົດຄູຂາລາວມາ. ເພິ່ນບໍ່ໄດ້ມາບໍ່ມື້ນີ້ຫະ? ບໍ່. ບໍ່ ບໍ່ນີ້ແບບສາຍຕານີ້ຈະຮ້າຍນະພີ່ນ້ອງ ບໍ່ຄຳດຽວ. ຫຼືວ່າຕັດພື້ນຖ້າບໍ່? ແມ່ນ. ໂອ້ໂທ້ ໃຄແດ່ດອກ ມີຄົນຕັດພື້ນຖ້າແຫຼະເນາະ. ຫາກບໍ່ໄດ້ແມ່ນຜູ້ບ່າວແມ່ນບໍ່? ບໍ່. ແຕ່ຜູ້ບ່າວຂ້ອຍແຮ່ງເອົາແຕ່ເຫິງແລ້ວ ຊິບໍ່ຢູ່ເຫິງປານນີ້ດອກ. ຄັນຜູ້ບ່າວນີ້ເອົາແຕ່ເຫິງ. ອັນນີ້ຜົວເຂົາ. ແມ່ນ. ຟັງແລ້ວ ອັນນ້ອງພູວົງເອີຍ ຄັນຜູ້ບ່າວນີ້ເອົາແຕ່ເຫິງ ອັນນີ້ຫາຜົວເຂົາ. ຜົວເຂົາຄືເປົ້າໝາຍ ວ່າສັ່ງປ່ຽນວ່າ ເວົ້າຫຼິ້ນເດີວ່າ. ຈັກໜ່ອຍຊິຄຽດຄືສາວຫຼ້າບໍ່? ແມ່ນ. ອ້ທອງເອີຍ ເຈົ້າຈະຄຽດລະເດ້ ລາວບໍ່ຍິນບໍ່ ລາວເວົ້າກີ້ນີ້ວ່າ ຜົວຂາວຄືເປົ້າໝາຍ ວ່າຫຍອກເດີ ລາວວ່າລົງທ້າຍ. ຜົວຂາວບໍ່ແມ່ນຜົວເຮົາເນາະ. ກໍຮຽກວ່າຜົວເຂົາ ແຕ່ເປັນຜູ້ບ່າວຂ້ອຍ ບໍ່ແມ່ນບໍ່? ເປັນແບບຄົນຮູ້ຈັກຊື່ໆເນາະ. ແມ່ນ. ໂອ້ ຜົວໃຜໆກໍຫວງແລ້ວເວົ້າ. ອັນໃດກໍ ເອົາ ຜົວໃຜໆກໍຫວງ ຜົວໃຜໆກໍຫວງ. ແມ່ນ ແມ່ນຊິຈັບເອົາງ່າຍໆ ມັນບໍ່ແມ່ນໄດ໋ ເນາະ. ແມ່ນແຫຼະ ອັນ ລາວເຜົາຖ່ານນຳກັນພີ່ນ້ອງເອີຍ. ບັດນີ້ຫັ້ນ ປ້າທອງ ດຽວກ່ອນຊິຖາມນີ້ ນັ່ງເຈືອກໆກວ່າ ນັ່ງ ເນາະ ເຈົ້ານີ້ ນັ່ງເຈືອກໆ ແລ້ວມັນບໍ່ເຈັບເຈີ. ເບິ່ງຊິຖາມນີ້ ອັນ ບັດນີ້ຫັ້ນເຮັດຖ່ານນຳກັນຫັ້ນ ແຕ່ລະເຕົາຫັ້ນແບ່ງໃຫ້ລາວເທົ່າໃດ? ສ່ຳກັນຫັ້ນແຫຼະ ສ່ຳກັນ ແບ່ງເຄິ່ງ. ແມ່ນ. ໂອ້ ແບ່ງເຄິ່ງ ຄືສົມມຸດວ່າ 30 ສອບນີ້ ຈະແບ່ງກັນຜູ້ລະ 15 ສອບບໍ? ແມ່ນ. ຫຼືແບ່ງເງິນບໍ ຫຼືແບ່ງຖ່ານ? ກໍແບ່ງເງິນຫັ້ນແຫຼະ ຂາຍແລ້ວກໍແບ່ງ ໂອ້ ປັນໃຫ້ລາວ ລາວກໍເມືອໃຫ້ເມຍລາວ. ແມ່ນ. ເຈົ້າກໍຊື້ກິນ. ແມ່ນ. ໂອ້ ຕ່າງຄົນນີ້ເຮັດຖ່ານນຳກັນ. ອັນນັ້ນກໍຄືຜົວເຂົາ ອັນນີ້ກໍຄືໂສດເນາະ. ຄືໄປຫັ້ນໄປນີ້ກໍໄປນຳກັນ. ໂດຍ ແຕ່ວ່າບໍ່ແມ່ນຜູ້ບ່າວເນາະ ບໍ່ແມ່ນຊູ້ແຟນ. ແມ່ນ. ອັນນີ້ຜົວເຂົາພີ່ນ້ອງເອີຍ ແລ້ວກະບໍ່ແມ່ນຜູ້ບ່າວລາວວ່າພີ່ນ້ອງເນາະ ກະບໍ່ເປັນຫຍັງເນາະ. ໂອ້ ເວັບໄທເຫັນບໍ່ ລົດເພິ່ນນີ້. ແມ່ນ. ໂອ້ ນີ້ເພິ່ນກອງຟືນຖ້າ ເພິ່ນວ່າພີ່ນ້ອງເອີຍ. ຫາກຄືໄມ້ນ້ອຍໃຫ້ເຈົ້າອັນຊອນໄດ້ຢູ່ເນາະ ເຮັດຖ່ານເນາະ ໄມ້ໃຫຍ່ແລ້ວເພິ່ນບັກເພິ່ນພັນບໍ? ມີແຕ່ລາວໝົດແຫຼະອັນນະ ແລ້ວກໍລາວຈັກຕັດ ລາວບັນ. ອ້າວ ຊຸມເຈົ້າມີຈັກປ່ວຍຫະ? ຈັກນ້ອງທົງອັນໄປມອບໃຫ້ປ້ອງໃນຫັ້ນເດ້. ໂອ້ ເອົ້າ ຈັກໃຫຍ່ບໍ່ແຫຼະ? ຈັກຊ່ຳຜູ້ດີໃສ່. ໂອ້ ທົງໄປມອບໃຫ້. ແມ່ນ. ໄດ້ຈັກ ກໍສະບາຍຢູ່ ຈັກກໍໄດ້. ບັດຕັດແຖວເຮືອນເຈົ້າ ເພິ່ນບໍ່ໄດ້ເວົ້າຫຍັງບໍ່ ແບບເຮົາເອົາຈັກສະຕິງນີ້ຕັດຫະ? ບໍ່. ເພິ່ນໃຫ້ຕັດເນາະ. ອັນ ເອົາໄມ້ເພິ່ນບໍ່ໄດ້ໂຮງ ຕັດໄມ້ນ້ອຍໄມ້ນ້ອຍ. ໂດຍ. ຄັນຕັດໄມ້ເພິ່ນຫາເພິ່ນໂຮງ ຂ້ອຍກໍບໍ່ໄດ້ຕັດ. ໂດຍ. ຍັງເປັນມາເປັນໄມ້ເລີຍ. ໂອ້ ເພິ່ນໄມ້ເສັ້ນຜົມບໍ່ໄດ້ຄູ່ໄດ້ໃນຫົວເນາະ ວັນທອງ. ເອົາຈັກຈະຕັດເນາະ ມີແຕ່ອັນຂໍເພິ່ນຫັ້ນນະ. ລິນເດ້ສະ ໄປນຳແມ່ເປັນຢູ່ບໍ່ຕັດໄມ້ຫະ? ໄປນຳແມ່ຫຼືເອົານ້ອງ? ໄປ ມີແຕ່ໄປແບກຟືນ. ໄປແບກຟືນ. ໂອ້ ແມ່ຕັດກັບຄົນຄຸຍເນາະ ຄົນຮູ້ຈັກ. ລູກເປັນຄົນຂົນ ພີ່ນ້ອງເອີຍ. ຈຸເຈົ້າຈູດໃນໃສຖ່ານນະ ຄືວ່າໃນເຮືອນບໍ່ໄດ້ເຫັນບ່ອນຈູດຖ່ານ? ຜູ້ທາງເຮືອນນ້ອງດອນພຸ້ນ. ໂອ້ ແຖວເຮືອນມັນມີບ່ອນຈູດ ມີແຕ່ດິນເພິ່ນ. ໂດຍ. ເອົາຂຶ້ນແລ້ວບໍ່ແຫຼະ ອັນໃນອັນທາງຫຼັງເຮືອນເຈົ້ານະ ທີ່ວ່າເຮົາຮື້ອອກມື້ນັ້ນຫັ້ນເດ? ອໍ ແອ້ມໃຫ້ເພິ່ນແລ້ວບໍ່? ຍັງ ຍັງ ວ່າຊິເອົາແທ່ງຂຶ້ນຈັ່ງຊິແອ້ມໄວ້. ໂອ້ ໂດຍ ໂດຍ. ບັດນີ້ຫັ້ນແທ່ງໄດ້ສະຍ້າຍແລ້ວບໍ່ ໄປຫຼັງບ້ານນະ? ໂດຍ ແທ່ງຫັ້ນຍັງຢູ່ຫວ່າງເກົ່າບ່ອນເຮົາຍ້າຍໄປ ເພາະວ່າບໍ່ພັກວຽກວັນທິດນີ້ວ່າຊິຂຸດຂຸມແລ້ວຊິເທເສົາ. ເທເສົາ. ໂດຍ ເທເສົາໝ່ອງຊິໃສ່ແທ່ງຢູ່ຫຼັງຫ້ອງນ້ຳ. ໄດ້ລູກເຂີຍບໍ່ຮອດເດືອນໄດ້ ຫາກໍ 13 ມື້ໜຶ່ງ ລູກເຂີຍຊິພາສ້າງສາເລີຍ ຊິຍົກແທ່ງຂຶ້ນວ່າ. ບັດນີ້ກໍສາຍຢາງກໍຊິບໍ່ໄດ້ລວດໆລຽດໆແລ້ວເນາະ ທາງໜ້າບ້ານກໍໄດ້. ມີແຕ່ຕໍ່ຂຶ້ນໃສ່ແທ່ງເລີຍ. ຢ່າຫຼິ້ນໄມ້ລະ ຢ່າຫຼິ້ນໄມ້. ເປີດເຂົ້າໃນ. ເສົານີ້ຖ້າຊື້ແລ້ວບໍ່? ວ່າຊິຊື້ເຫຼັກກັບປູນມາເທເອົາ. ໂອ້ ເຮັດເອງ. ໂດຍ. ມີຍາດເວລາເຮັດເນາະ ເວລາບໍ່ໄດ້ເຮັດວຽກເຮັດງານກະມີຍາດເວລາ ຈັ່ງຄ່ອຍເຮັດໄປເທື່ອລະໜ້ອຍ. ໂດຍ. ເຫັນໜ້າຕ່າງທັງຫົວບ່ອນນອນຊຸມເຈົ້າແລ້ວ ມັນກະຍັງບໍ່ຢາກແໜ້ນປານໃດເນາະ. ແມ່ນ. ມີແຕ່ອັນ ແຕ່ວ່າຊິຊື້ໄປປ່ຽນໃສ່ໃໝ່ຢູ່ ປ່ຽນບານພັບກັບອັນນີ້ໃໝ່. ໂດຍ. ແລ້ວກະຊິເກັບໂຮມພີ່ນ້ອງເອີຍ ວ່າຢາກ ຄືວ່າໄດ້ຍິນວ່າຢາກສາບເຮືອນນຳບໍ່? ແມ່ນ. ເອົາ ເຮັດໄປແຫຼະນ້ອງເອີຍ. ໂດຍ. ເຮືອນໃຜກໍເຮືອນຊຸມເຈົ້າຫັ້ນແຫຼະເນາະ ແນວໃດກໍໄດ້ ຢູ່ນຳກັນ. ຄ່ອຍເຮັດຄ່ອຍຫາ ມັນຫາກໄດ້ ວັນທອງເອີຍ. ໂດຍ. ດີແລ້ວເຈົ້າຍັງມີແນວຄິດຄືຜູ້ໃຫຍ່ຫັ້ນນະ ຜູ້ໃຫຍ່ເພິ່ນຊ່ອຍເຮົາ ເຮົາກໍຕ້ອງສາມາດຕໍ່ມືຕໍ່ຕີນຕົວເອງເນາະ. ໂດຍ. ແມ່ນ ຄັນຊິໃຫ້ຖ້າວ່າເຮົາມີພ້ອມ ມັນກໍບໍ່ມີ ວັນທອງເອີຍ. ແມ່ນ. ຫາແບບຊີ້ເນາະ ກໍຍາດແບ່ງເບົາພາລະແດ່. ໄດ້ເທື່ອລະໜ້ອຍກໍຄ່ອຍເຮັດໄປ. ໂດຍ. ວັນທອງພາຍກະເປົາໃຫຍ່ໄປໃນປ່າ ລະວັງເຂົາຊຸດໄດ໋. ໃຫຍ່ເທົ່າກະເປົາຊື່ ໃຫຍ່ເທົ່າກະເປົາ. ເອີ. ເງິນເບິດລະບໍ່ ເງິນຫະ? ຊື້ກິນເບິດແຫຼະ. ຊື້ກິນເບິດແຫຼະ. ແມ່ນ. ຜູ້ວົງວ່າຫັນຂ້າງໃສ່ກ່ອນລາວວ່າ ເບິດໄວແທ້ວ່າ ເງິນ 10 ລ້ານ. ເອົາ ຖາມກ່ອນ ເງິນຄ່າດອງ 10 ລ້ານ ຊື້ຫຍັງແດ່ຫະ ປາທອງ? ເອີ ເພິ່ນ ມື້ນັ້ນເສຍຄ່າເຕັນນະກະລ້ານປາຍ ລ້ານຫົກ. ບໍ່? ແມ່ນ. ເສຍຄ່າເຕັນລ້ານຫົກ. ແມ່ນ. ອໍ ແມ່ນບໍ່? ແມ່ນ. ເສຍໃຫ້ລາວເອົາໃຫ້ຕອນເຊົ້າ ແລ້ວຕອນແລງເຂົາມາກໍເອົາໃຫ້ລາວຄືນ ໃຫ້ລາວອອກກ່ອນ ອອກກ່ອນຄ່າເຕັນມາຕອນແລງເຂົາກໍຈົກເອົາເງິນໃຫ້ລາວ. ບໍ່ມີເງິນແລ້ວພີ່ນ້ອງເອີຍ ປາທອງນີ້ ເບິດແລ້ວເງິນ 10 ລ້ານ ໄດ້ 13 ມື້ ໄດ້ຫຍັງເຂົ້າເຮືອນແດ່ ບອກປ້າລຸງເບິ່ງດູ ໃຫ້ FC ເພິ່ນເບິ່ງຢູ່ນີ້. ໂອ້ຍ ແນມໄປກ່ອນ ອັນນັ້ນລູກເຂີຍເດ້ ບໍ່ແມ່ນປ້າລຸງເດ້. ໂຍເນາະ ເຮີ້ຍເນາະ ພາຍແບບພາຍກະເປົາໃນປ່າ ລະວັງໄດ໋ລິນເອີຍ ໂຕໃຜໂຕມັນໄດ໋ ບັດເຂົາລັດນະ ທາງເມືອເຮືອນແຫ່ງປ່າຊ້ຳ. ຄືວ່າຊື້ເຄື່ອງເຂົ້າບ່ອນນອນບໍ່? ໄດ້ຍິນລູກສາວເວົ້າມື້ນັ້ນນະ. ຊື້ຜ້າແດ່ ແລ້ວກໍຊື້ໝອນແດ່. ອໍ ຊື້ຜ້າຫົ່ມ ຊື້ໝອນ. ແມ່ນ. ເຂົ້າອັນບ່ອນນອນເນາະ. ໂດຍ. ໜາວແລ້ວໄດ໋ນີ້ ເດືອນ 12 ແລ້ວນີ້ ຊິຮອດບຸນວັນທາດແລ້ວນີ້ເນາະ. ຫາຊື້ຜ້າຫົ່ມກາຄົນເດີ ມັນຈັ່ງອຸ່ນເດີ. ມີບໍ່ຄົນກອດ? ຄົນກອດຍັງບໍ່ມີ ລາວເວົ້າຫາ ອັນນັ້ນຍັງເປັນຄົນອັນນັ້ນຢູ່ເນາະ. ໃສ່ໝອນກອດເອົາ ໃສ່ໝອນກອດເອົາບໍ່? ເອີ ສະບາຍແລ້ວ ລູກໃຫຍ່ແລ້ວ ບໍ່ຕ້ອງເອົາມາໃຫ້ມັນຫຍຸ້ງຍາກດອກເດີ. ເອົາຜົວແລ້ວ ຄົນເຮົາຈັ່ງນັ້ນວ່າຜົວຢາກໄດ້ລູກ ເພິ່ນວ່າເນາະ. ພໍແລ້ວ ລູກໃຫຍ່ແລ້ວ ຈັກປີກໍເຈົ້າປີນີ້ຫະ? ຈັກ ຢ່າເວົ້າໄດ້ວ່າ 6 ປີຄືມື້ນັ້ນນະ ມີແລ້ວ 40 ປາຍເນາະ ແມ່ນບໍ່? ແມ່ນ. ຮອດບໍ່ 40 ປາຍ? ແຕ່ວ່າເພິ່ນກໍໂຕນ້ອຍພີ່ນ້ອງເອີຍ ສ່ຳນີ້ກໍ ໂອ້ ຫັນແຮງແລ້ວ ສ່ຳນີ້ລູກໃຫຍ່ເບິດເລີຍ. ເຂົາວ່າຊີວິດຄົນໂສດນີ້ສະບາຍ ເຂົາວ່າເນາະ. ແມ່ນ ສະບາຍກວ່າມີຄູ່ ສະບາຍໃດ໋. ຄືເຮົາກໍມີບົດຮຽນແລ້ວແມ່ນບໍ່? ເຮົາໄດ້ຜົວຈັກຄົນແລ້ວສາວທອງ? ສອງເນາະ. ສອງຄົນ. ເອີ ສອງຄົນເດ້. ປານນີ້ຫັ້ນບໍ່ຕ້ອງເອົາດອກຜົວນະ. ໂດຍ. ຫຼືວ່າຍັງຢາກໄດ້ຢູ່ບໍ່? ບໍ່. ບໍ່. ເອີ ບໍ່ໄດ໋ພີ່ນ້ອງເອີຍ ບໍ່ຢາກໄດ້ຜົວ. ເອີ ຢາກຢູ່ໂສດຕິ? ເອີ ເນາະ ຢູ່ໂສດກໍສະບາຍ ໄປໃສກໍມີເງິນ ຂໍແຕ່ມີເງິນໃນຖົງນັ້ນນີ້ເນາະ ໄປໃສກໍຊື້ຫຍັງກໍຊື້ໄດ້ ລູກໃຫຍ່ພໍແຮງແລ້ວອະ. ເອົາຜົວມັນກໍສໍ້ໄດ໋ ຈັກໜ້ອຍວ່າຢາກໄດ້ລູກ ວ່າຜົວຢາກໄດ້ລູກ ເພິ່ນວ່າເນາະ. ເປັນຄົນທີ່ຖືພາວ່າແມ່ນເຮົາບັດນີ້ນະແມ່ ຄົນທີ່ຖືພາວ່າແມ່ນແມ່ຍິງ ບັດນີ້ຜູ້ຊາຍເຂົາໄປຖືພາເນາະ. ແມ່ນ. ແຮ່ງໄດ້ລູກງ່າຍຊ້ຳ. ໂອ້ ເນາະ ຄິດວ່າເງິນຍັງຢູ່ ຫາຊິຢືມຊະດອກ. ບໍ່ຍັງເນາະ ຊື້ກິນເບິດແລ້ວ ຊື້ກິນເບິດແລ້ວ. ໄປຕັດພືດຍັງມີແນວກິນ ຊື້ ເບິດແລ້ວຜູ້ວົງເອີຍ ບາດນີ້ບໍ່ໄດ້ຊ້ຳແບ້ກະ ເອີ ຊື້ມາລ້ຽງຢູ່ບໍ່? ຄືວ່າໄດ້ຍິນຊ່ວງນັ້ນວ່າຢາກໄດ້ແບ້ບໍ່? ແມ່ນ. ບໍ່ໄດ້ຈັກໂຕຊ້ຳແມ່ນບໍ່? ໄກ່ເດ້ຊະ ໄດ້ຢູ່ບໍ່? ມີຢູ່ໄກ່ ໄກ່ມີຢູ່. ແມ່ນ. ໄກ່ກໍບໍ່ໄດ້ຊື້ນະພີ່ນ້ອງເອີຍ ແບ້ກະແຫ້ງແລ້ວແມ່ນບໍ່? ເບິດກ່ອນນະ. ເຮັດແນວໃດຊິໄດ້ລ້ຽງບັດນີ້ວັນທອງ? ມີແຕ່ຂ້ອຍຫາອັນນີ້ໄປ. ເອີ ມັນເມືອບ້ານແລ້ວ ຢ້ານເຂົາບໍ່ເບິ່ງ ຢ້ານມັນເສຍ. ວ່າຈັ່ງໃດເກາະ ເມືອບ້ານ? ວ່າເພິ່ນຊິໄປຫັ້ນໄປນີ້ ເມືອບ້ານເມືອຫຍັງຫັ້ນແຫຼະ ໄປເຂົາເບິ່ງ ຢ້ານມັນເສຍ ຢ້ານຄົນບໍ່ຢູ່. ນວນທອງກໍຢາກຊື້ຢູ່ບໍ່ແບ້ມາລ້ຽງ? ກໍບໍ່ຢາກຊື້ປານໃດ ມັນບໍ່ມີຄົນລ້ຽງ. ແມ່ນແຫຼະເນາະ ແມ່ເຖົ້າໄດ້ລ້ຽງ. ຊິລ້ຽງກຸ້ມຢູ່ບໍ່ເຈົ້າແບ້ຫະ? ກຸ້ມຫັ້ນແຫຼະ ຄັນຂ້ອຍຢູ່. ແຖວຊາຍນັ້ນໝາມັນຫຼາຍ ຢ້ານໝາກັດ. ອໍ ໝາຫຼາຍບໍ່ແຖວນັ້ນນະ? ແມ່ນ ຢ້ານມັນກັດ. ແມ່ນແຫຼະເນາະ ຄັນວ່າມັນນັ້ນບໍ່ສະດວກປານໃດກໍໄດ້ ມັນບໍ່ລ້ຽງ ມັນເດີ່ນບໍ່ກວ້າງບໍແຖວນັ້ນນະ ຫຼືວ່າແນວໃດ? ມັນເດີ່ນບໍ່ກວ້າງ ຄັນເປັນງົວໄຄແດ່ ມັນຮັກສາງ່າຍ ງ່າຍກວ່າແບ້. ຢາກຊື້ງົວ. ແມ່ນ. ເດ້ ເຫັນບໍ່ແນວຄິດລູກເຂີຍຫາ ຢາກໄດ້ຮອດງົວພຸ້ນ ໃຫ້ໃຜລ້ຽງ ແມ່ເຖົ້າລ້ຽງ ຫຼືວ່າອັນມາເຮືອນແມ່ເຖົ້າຄຳ ມາເຮັດວຽກແຖວນີ້ແລ້ວຈູງມາບໍ່ຕອນເຊົ້າບໍ່? ງົວກໍຫາເອົາຊື້ງົວແມ່ໄດ໋ ຢ່າເອົາງົວຜູ້ເດ້ ມັນຈັ່ງໄດ້ລູກ. ຜູ້ວົງ ແນວຄິດອ້າຍວັນເປັນຜູ້ໃຫຍ່ບໍ່? ຢາກໄດ້ງົວຜູ້ໃດມາລ້ຽງຫະ? ທີແລກກໍວ່າຢາກໄດ້ແບ້ພີ່ນ້ອງເອີຍ ແບ້ກໍບໍ່ໄດ້ ໄກ່ກໍບໍ່ໄດ້ບັດນີ້. ໄກ່ກໍໄດ້ແຕ່ໄກ່ຢູ່ຕະຫຼາດແລ້ວມາຕົ້ມແມ່ນບໍ່? ທຳອິດຫັ້ນແບ້ຫັ້ນແມ່ນແມ່ເຖົ້າຢາກໄດ້. ແມ່ເຖົ້າອັນນີ້. ໂດຍ. ບັດນີ້ບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ລາວເມື່ອຍເວົ້າ ລາວວ່າເຂົາໄປຫາຕັດຟືນຢູ່ປ່າ ບໍ່ມີແນວກິນລາວວ່າເນາະ ໄປຊື້ກິນເນາະ. ອ້າວ ເຈົ້າກໍໂຮມເອົາຫັ້ນແຫຼະ ຈັກຊິວ່າແນວໃດເນາະ. ໂດຍ. ເກັບພີ້ໂຮມເອົາ ແນວກໍໄດ້ດອກນ້ອງເອີຍ. ງົວກໍໂຕໜຶ່ງເທົ່າໃດ? ຊື້ມາພະຢ້ານຍັງມີຜູ້ເບິ່ງ. ເຈົ້າຫັ້ນເດ້ເບິ່ງ. ເທີຂ້ອຍເມືອບ້ານເມືອຫຍັງເດ້ຊະ ຍັງມີຜູ້ເບິ່ງ. ເດັກນ້ອຍທີ່ເຂົາຢູ່ ເຂົາບໍ່ໄດ້ເມືອນຳເນາະ. ເມືອບ້ານ ເມືອແບບໃດ? ເມືອຢູ່ເລີຍບໍ ຫຼືວ່າຈັ່ງໃດ? ເມືອຫຼິ້ນເມືອຫຍັງນີ້. ໂອ້ ໂອ້ຍ ສອງສາມຄືນກໍມາແລ້ວ ບໍ່ແມ່ນບໍ? ຊິເມືອເຫິງແທ້ບໍ? ເດ້ນີ້ ສາວລິນນີ້ແຫຼະເບິ່ງນີ້. ເບິ່ງໄດ້ຢູ່ບໍ່ສາວລິນ? ສາວລິນກໍແມ່ນຊິໄປຫາເຮັດວຽກແລ້ວ. ມີແຕ່ອາຍເດ້ພີ່ນ້ອງເອີຍ ເບິ່ງຜູ້ນ້ອງສາວກໍໄດ້ ຊິເປັນໄປເຮັດວຽກຢູ່ບໍ່ແບບຊີ້ຫະ? ເຮັດຖູແຮງໄດ໋ ຈັ່ງນັ້ນເປື້ອນຄືນໄດ໋. ເພິ່ນຊິໄດ້ເຕັ້ມສີໃໝ່ເດ້ ເຂີນຫຼາຍ ເດ້. ໃຫ້ຜູ້ວົງເພິ່ນໄປຫາຖາມວຽກແຖວໂຮງງານນ້ຳນີ້ເດ້ ເຈ້ຝົນນີ້ ເພິ່ນກໍເອົາແຫຼະ 7-8 ແສນກໍນ້ອງເອີຍ ໃຫຍ່ເລີຍ. ເປັນຜູ້ສາວ ບໍ່ແມ່ນລ່ວງແລ້ວບໍ? ເປັນແມ່ຍິງນະ ເປັນແລ້ວແຕ່ເຫິງແລ້ວແມ່ນບໍ່? ຫັ້ນ ຈັກໜ່ອຍພັດຊື້ອີ່ຫຍັງໃສ່ ພັດຂອງແມ່ຍິງຫັ້ນແຫຼະ ຊື້ຫັ້ນຊື້ນີ້ໃສ່ ເສື້ອນ້ອຍ ກາງເກງໃນຈັ່ງນັ້ນແຫຼະເນາະ ເສື້ອອີ່ຫຍັງໃສ່. ງົວອັນສອງສາມມື້ຫຼັງນີ້ກໍຊື້ ໄປຊື້ໃຫ້ເພິ່ນເດ້. ອັນນີ້ໃດ? ແມ່ນ. ວ້າຍ ສາວ 14 15 15 ບໍ? ແມ່ນ. ໃຫ້ແມ່ຊື້ອັນນີ້ໃຫ້ ໂອ້ ບໍ່ໄດ້ເດ້ນ້ອງລິນນີ້. ນ້ອງແຫຼ້ໄດ້ແຕ່ກີ້ນີ້ຊື້ເອງບໍ່ແຫຼ້? ຊື້ເອງ. ອຸ້ມນ້ອງທີ່ເປັນຄາບແມ່ນບໍ່? ນ້ອງແຫຼ້ ຫາກະຊິສະບາຍ ຫາກະໄດ້ຜົວແລ້ວເນາະແຫຼ້ເນາະ. ໂດຍ. ນີ້ແຫຼະເພິ່ນວ່າ ຄົນຊິອັນນັ້ນ ບັດທ້າຍວ່າ ລາວເມື່ອຍທຸກແຫຼະພີ່ນ້ອງເອີຍ ຜູ້ວົງກໍໄດ້. ຕະກີ້ອຸ້ມແຕ່ນ້ອງໃຊ້ສອງຄົນ ບໍ່ໄດ້ມາບໍ່? ບໍ່ ຢູ່ເຮືອນ. ໂອ້ ເອົາຊະເນາະ ເອົາ ດຽວໃຫ້ວັນທອງກັບຜູ້ວົງເພິ່ນເຮັດວຽກເພິ່ນກໍໄດ້ພີ່ນ້ອງເອີຍເນາະ. ອັນນີ້ກໍພັກທ່ຽງແລ້ວແຫຼະເນາະ ພໍດີ 12 ໂມງເປະແລ້ວ ຊິເຮັດຫຍັງກິນນີ້ວັນທອງ? ຍັງບໍ່ທັນໄດ້ອອກເຮັດ. ໂດຍ ເອົາຊະເນາະ ນີ້ວ່າເຮົາ ໂອ້ ວ່າຊິມາຢືມເງິນນຳບໍ່ໄດ້ຊ້ຳເນາະ ອັນນີ້ຫະ ບໍ່ມີເຮົາຢືມຊ້ຳບໍ? ຈັກ 40-50 ກໍບໍ່ມີຊ້ຳແມ່ນບໍ່? ບໍ່ ບໍ່ມີ. ບໍ່ມີ. ບໍ່. ຢ່າບອກໄດ້ວ່າຊິຢືມເຮົາອີກ. ເອີຍເນາະ ເອີຍ ນຳມະໂນໄນ ນຳປາທອງເດ້ຫະ. ເອົາຊະເນາະ ເວົ້າຫຼາຍກໍຍາວກໍຍືດພີ່ນ້ອງເອີຍ. ເຮົາມີລາງວັນມາມອບໃຫ້ເຈົ້າເດີ. ໂດຍ. ກະເທີນໄວ້ເຫັນເຈົ້າມາເຮືອນແມ່ຕູ້ຄຳແຫຼະ ເຮົາຊິມອບລາງວັນໃຫ້. ມາພີ້ລິນ ມາ ມາເຂົ້າກ້ອງນຳແມ່ພີ້ມາ. ນ້ອງລິນມາກໍໄດ້. ວ່າຊິເຂົ້າໄປມື້ວານນີ້ກະບໍ່ໄດ້ເຂົ້າໄປ. ໂດຍ. ເພາະວ່າອັນ ມັນຄົນລະບ່ອນເນາະ ເຮົາກໍຄ່ຳ ເຮົາກໍບໍ່ໄດ້ເຂົ້າ. ບໍ່ເຫັນເຈົ້າມາມື້ນີ້ ຕັ້ງຍ່າງມາຫຼິ້ນນຳເຂົານີ້ບໍ່? ໂດຍ. ເອົາ ຊິມອບລາງວັນໃຫ້ເນາະ. ເອົາຊະເນາະ ຖືວ່າເຮົາຊິມອບເງິນໃຫ້ເດີ ຜູ້ໃຫຍ່ ໂດຍ. ຜູ້ໃຫຍ່ ແມ່ຮັກເຮົາຫັ້ນແຫຼະເນາະ ແມ່ນ້ອງເດີ ເພິ່ນຊື່ແມ່ນ້ອງ. ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແຕ່ວ່າເພິ່ນກໍບໍ່ໄດ້ບອກວ່າປະເທດໃດເນາະ. ໂດຍ. ເພິ່ນຝາກເງິນມາໃຫ້ເຈົ້າຈຳນວນ 50 ຢູໂຣເດີຍາຍທອງເດີ. ໂດຍ. 50 ຢູໂຣ ຫຼືວ່າເປັນເງິນກີບເຮົາກໍໄດ້ຢູ່ 1,230,000. ອ່ະເນາະ ຊິມອບເງິນຈຳນວນນີ້ໃຫ້ທາງເຈົ້າເນາະ. ໂດຍ ທີແລກກໍວ່າຊິຢືມເຈົ້າຫັ້ນແຫຼະ ແຕ່ວ່າອັນເຈົ້າບໍ່ມີໃຫ້ເຮົາຢືມ ເຮົາກໍເລີຍວ່າຊິເອົາໃຫ້ເຈົ້າແທນຊະເນາະ. ໂດຍ ດີໃຈຢູ່ບໍ່ໄດ້ຮັບລາງວັນແຫຼະ? ໂດຍ. ເອົາຊະເນາະ ຖືວ່າເພິ່ນກໍມີນ້ຳຈິດນ້ຳໃຈເນາະ ໃຫ້ທາງແມ່ທອງ ເພິ່ນກໍວ່າແມ່ຂອງນາງພູວົງ ທ້າວທົງເນາະ ໃຫ້ໄປ ນ້ອງລິນໄປນັ່ງນົບມືຂອບໃຈແມ່ນ້ອງໄປ ທາງນຳແມ່ຜູ້ໄປ. ໂດຍ ຝາກໃຫ້ເຈົ້າອວຍພອນໃຫ້ເພິ່ນແດ່ເດີ ເພິ່ນຊື່ແມ່ນ້ອງເນາະ ຫຼືວ່າເຈົ້າກໍຂອບບຸນຂອບຄຸນເພິ່ນເນາະ. ໂດຍ ເວົ້າຊັ້ນນີ້ແຫຼະ. ຂອບໃຈເດີແມ່ນ້ອງ ອັນທີ່ອັນຝາກເງິນມາໃຫ້ອັນແມ່ນ້ອງແລກັບແມ່ນ້ອງທົງ ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເດີຈ້າ. ໂດຍ ສາທຸ. ນ້ອງລິນດູ ເວົ້າບໍ່ເປັນ ເວົ້າແນວອື່ນຄືເປັນແທ້ ຂອບໃຈແມ່ນ້ອງວ່າຊີ້ ເວົ້າເບິ່ງດູ ໃຫ້ເພິ່ນຢູ່ດີມີແຮງ. ຂອບໃຈແມ່ນ້ອງ ຂໍໃຫ້ເພິ່ນຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ວ່າໄປ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ເອົາ ສາທຸ ສ່ຳນີ້ກໍໂອເຄແລ້ວເນາະ ຢູ່ດີມີແຮງ. ແມ່ນ້ອງເພິ່ນຢູ່ທາງຕ່າງປະເທດ ກໍໃຫ້ເພິ່ນລ່ຳເພິ່ນລວຍເນາະ ສາວທອງເນາະ. ໂດຍ. ໂດຍ ພົບພໍ້ແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ ສຸກກາຍສະບາຍໃຈ ທີ່ເພິ່ນມີນ້ຳຈິດນ້ຳໃຈເນາະ ຢາກຊ່ອຍ ພີ່ນ້ອງເອີຍ. ໂດຍ. ຊ່ອຍແລ້ວກໍຊ່ອຍ ເພິ່ນກໍວ່າເນາະ. ໂດຍ. ຈຳນວນນີ້ເຈົ້າກໍເອົາໄວ້ໃຊ້ຈ່າຍໃນຄອບຄົວ. ໂດຍ. ຄັນຫານີ້ກໍຫຼາຍເຕີບໄດ໋ 1,230,000 ເນາະ ເຮົາ ໂດຍ ສ່ຳເງິນເດືອນບ້ານເຮົາ ເປັນເດືອນໜຶ່ງກໍແທບຈະບໍ່ໄດ້ ພີ່ນ້ອງເອີຍ ສ່ຳ 2 ເດືອນເນາະ ຖ້າວ່າໄປຮັບຈ້າງລ້າງຖ້ວຍລ້າງບ່ວງກໍ ພີ່ນ້ອງເອີຍ ມີແຕ່ວ່າແຫຼະເນາະ ເຈົ້າເປັນຫົວໜ້າຄອບຄົວ ສ່ຳວ່າກໍແມ່ຂອງພູວົງເນາະ. ໂດຍ. ອັນໃດທີ່ວ່າຢູ່ເຮືອນຖ້າລູກໆກໍຂາດເຫຼືອຫຍັງກໍຊື້ມາເນາະ ແນວຢູ່ແນວກິນກໍໄດ້. ດີໃຈບໍ່ໄດ້ລູກເຂີຍແຫຼະ? ໂດຍ. ລູກເຂີຍຊິເຮັດແທ້ງນ້ຳແທ້ງໃນຫັ້ນ ທີແລກວ່າຊິຢາກຊື້ແບ້ ພີ່ນ້ອງເອີຍ ແບ້ກໍບໍ່ໄດ້ບາດນີ້. ເອົາຊັ້ນເນາະ ຊິໄດ້ຈົບຄລິບແລ້ວຊັ້ນເດີ. ໂດຍ ສະບາຍດີ. ເອົາ ເມືອ ເມືອ ເມືອ. ປ້າ ເວັບໄທສີຂຽວຫົວເປັດພຸ້ນແມ່ນບໍ່ນີ້ ສີດຳບໍ່? ປ້າ ຜູ້ ພີ່ນ້ອງເອີຍ ເຫັນວ່າຍ່າງມາຊັ້ນດອກ. ບໍ່ມີແຕ່ຄົນຊິຍາດກັນ ຈະຍາດແບບໃດ? ໂອ້ ອັນນີ້ກໍເນາະ ເວົ້າຫຼາຍນະ. ອ້າວ ຕາດອງເວົ້າ ໂອ້ຍ ເວົ້າໜ້ອຍດຽວໜຶ່ງ. ນ້ອງລິນນີ້ຂັບລົດເລກ 4 ຕະຫຼອດໄດ໋ ເບິ່ງຊົງ. ຕາດອງກໍມີຜູ້ສາວແລ້ວກໍໄດ້ ຈະນັ່ງຈອກຢູ່ ປານັ່ງຫັ້ນເດ້ຈອກຢູ່. ມາເອົາເປັນນຳປານາງຮາກ. ໂອ້ຍ. ເຂົ້າໄປແລ້ວເຈົ້ານີ້. ບາຍບາຍ ບາຍບາຍ. ໂທ້ເນາະ ໂພດໂພພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ນ້ອງເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ຂອບບຸນຂອບຄຸນໃຫ້ແມ່ພົບພໍ້ແຕ່ສິ່ງດີໆເຂົ້າມາເດີແມ່ເດີເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ມອບເງິນໃຫ້ທາງແມ່ຂອງນ້ອງທົງ ແມ່ຂອງພູວົງ ພີ່ນ້ອງເອີຍ ຢູ່ທາງເຮືອນແມ່ຕູ້ຄຳ ແລະ ບ່າວພາມີກໍບໍ່ໄດ້ເຂົ້າໄປເນາະ ມາເຫັນເພິ່ນຢູ່ນີ້ກໍເລີຍວ່າມອບໃຫ້ລາວເລີຍ ພີ່ນ້ອງເອີຍ. ທີແລກວ່າ ໂອ້ ບ່າວພາມີຊິຢາກຢືມເງິນລາວພຸ້ນແຫຼະ ພີ່ນ້ອງເອີຍ ຊື້ນ້ຳກິນ ລາວພັດບໍ່ມີ ພີ່ນ້ອງເອີຍ ລາວວ່າເບິດແລ້ວ ລາວວ່າເນາະ. ບໍ່ໄດ້ງົວ ບໍ່ໄດ້ແບ້ຊ້ຳເນາະ. ໂດຍ ໄປ ພີ່ນ້ອງເອີຍ ພົບພໍ້ຄລິບໜ້າເດີເນາະ. ສຳລັບມື້ນີ້ໄປແລ້ວ ພີ່ນ້ອງ ສະບາຍດີ.